ສະບາຍດີທຸກຄົນ ນອນເບິດແລ້ວບໍ່ເນາະ? ມື້ນີ້ກະຍາມຊິເຂົ້ານອນນະ ກຳລັງ 8 ໂມງ 00 ເນາະ. ຂ້ອຍຢາກມາຖາມພີ່ນ້ອງວ່າ ເລື່ອງທີ່ມັນເກີດຂຶ້ນກັບຂ້ອຍມັນຄືຫຍັງພີ່ນ້ອງ? ຂ້ອຍຊິມາເລົ່າສູ່ພີ່ນ້ອງຟັງເນາະ. ແຕ່ຄາວອາຍຸຂ້ອຍຫັ້ນ 16 ປີ ແລ້ວຂ້ອຍໄດ້ໄປງົມຫອຍ ງົມຫອຍຢູ່ແມ່ນ້ຳເຊ ຫຼືວ່າແມ່ນ້ຳເຊ ກັບຄົນໄທເຂົາກໍເອີ້ນກັນແມ່ນ້ຳຫຍັງຫວາ ແມ່ນ້ຳຂອງບໍ? ແຕ່ວ່າບ້ານຂ້ອຍຫັ້ນມັນກໍບໍ່ໃຫຍ່ປານນັ້ນ ເຂົາເອີ້ນແມ່ນ້ຳເຊ. ໄປງົມຫອຍກີ້ ຫອຍກີ້ ແລ້ວກໍຫອຍເຫຼັກຕັກ ຫອຍສົບນົກເນາະ. ໝູ່ໄປກັບໝູ່ຫຼາຍຄົນ ແຕ່ວ່າຂ້ອຍກໍບໍ່ເຄີຍເວົ້າສູ່ໃຜຟັງຈັກເທື່ອເດ້ພີ່ນ້ອງ ເວົ້າແຕ່ຍົກເວັ້ນພໍ່ກັບແມ່ ວ່າມັນແມ່ນອີ່ຫຍັງ ຂ້ອຍກໍບໍ່ຮູ້ຄືກັນເນາະ. ໄປງົມຫອຍໄດ້ພໍກິນພໍຢູ່ແຫຼະພີ່ນ້ອງ ຫຼາຍໆ ແລ້ວກໍຂຶ້ນມາ ຕົກມາຍາມຄ່ຳຍາມກາງຄືນຊິມານອນ ມານອນແລ້ວບາດນີ້ເຂົ້ານອນຢູ່ໃນມຸ້ງ ກໍນອນຫຼັບປະມານ ອັນນັ້ນ ທ່ຽງຄືນນະພີ່ນ້ອງ. ທ່ຽງຄືນແລ້ວສະຫຼຸດຂຶ້ນມາວ່າແມງຫິຫ້ອຍມັນເຂົ້າມາໃນມຸ້ງ ເຫັນໂຕໜຶ່ງ ທຳອິດນະ ເຫັນໂຕໜຶ່ງ ມັນເປັນຄືຫິ້ງຫ້ອຍນີ້ແຫຼະ. ຂ້ອຍກໍຄິດວ່າແມງຫິ້ງຫ້ອຍ ເອົ້າ ແມງຫິ້ງຫ້ອຍເຂົ້າມຸ້ງວ່າ. ຕອນນັ້ນກໍບໍ່ທັນໄດ້ມີໄຟຟ້າ ກໍຍັງໄຕ້ໂຄມ ໄຕ້ກະບອງ ໄຕ້ຕະກຽງຫັ້ນນະ. ກະຈັບອອກ ແຕ່ວ່າມື້ນັ້ນນະ ມັນເປັນເດືອນແຈ້ງ ແລ້ວມັນສ່ອງເຂົ້າມາຢູ່ໃນຫ້ອງຂອງຂ້ອຍຫັ້ນ ກະເຫັນວ່າຊັ້ນ ເອົ້າ ແມງຫິ້ງຫ້ອຍມັນຄືເຂົ້າມຸ້ງໄດ້ວ່າຊັ້ນ. ຂ້ອຍກະຫຍິບອອກມາ ຫຍິບອອກມາລະ ມັນກະຫຍິບບໍ່ໄດ້ ມັນສຳຜັດບໍ່ໄດ້ ມັນບໍ່ມີໂຕຕົນນະພີ່ນ້ອງ ແຕ່ມັນເປັນແສງຮຸ່ງ ແສງຮຸ່ງເຂົ້າມາລະບາດນີ້ ຈັບເຂົ້າກະເຕັ້ນໄປບ່ອນໜຶ່ງ ເຕັ້ນມັນແຕກອອກສອງສາມໂຕບາດນີ້ ແຕກອອກສອງສາມໂຕລະຫັ້ນ ແຕ່ວ່າຈັບບໍ່ໄດ້ ບໍ່ມີໂຕຕົນ ແລ້ວມັນເຕັ້ນມາເຂົ້າເສື້ອ ເຂົ້າເສື້ອຂ້ອຍເນາະ ເຂົ້າເສື້ອ ບາດນີ້ກະຈັບອອກກະບໍ່ເຫັນ ກະມາຢູ່ໃນໂຕ ບາດນີ້ລູບໆໆອອກມາ ແລ້ວມັນກະເປັນແສງແຕກຊາດໂລດ ແຕກຊາດແລ້ວຮຸ່ງເບິດ ສະຫວ່າງເບິດພີ່ນ້ອງ ສະຫວ່າງເບິດຈົນເປັນຕາຢ້ານ ກະຕົກໃຈເນາະ. ແມ່ກະນອນຢູ່ຫ້ອງໃໝ່ ບາດນີ້ກະເອີ້ນແມ່ມາວ່າ ແມ່ນອີ່ຫຍັງແມ່ ມັນແມ່ນຫຍັງຄືວ່າອັນນັ້ນແທ້. ຂ້ອຍກະຟ້າວໄປເອົາໂຄມມາໄຕ້ມາແຍງເບິ່ງພີ່ນ້ອງ ບໍ່ມີອີ່ຫຍັງໃນມຸ້ງຫັ້ນ ກະຮຸ່ງເບິດທີບນະ. ມັນແມ່ນອີ່ຫຍັງພີ່ນ້ອງ ພີ່ນ້ອງເຄີຍເຫັນເຄີຍຮູ້ຢູ່ບໍ່ແນວນີ້? ບອກແມ່ນ້ອງແອນແດ່ເດີພີ່ນ້ອງ. ມັນແມ່ນຫຍັງກັນແນ່? ມັນມີໂຕຕົນຢູ່ບໍ່ ຫຼືວ່າອີ່ຫຍັງ? ສ່ຳນັ້ນນະພີ່ນ້ອງ ຢາກມາຖາມພີ່ນ້ອງວ່າມັນຄືອີ່ຫຍັງ? ບໍ່ເຄີຍເຫັນຈັກເທື່ອ ເຫັນເທື່ອດຽວຄັ້ງດຽວໃນຊີວິດນັ້ນ ແລ້ວມັນແມ່ນຫຍັງ? ແຕ່ວ່າຂຶ້ນມາແຕ່ແມ່ນ້ຳເຊ ຫຼືວ່າມັນມີຂອງທີ່ວ່າເຮົາ ອີ່ຫຍັງກະບໍ່ຈັກພີ່ນ້ອງ ກະບໍ່ເຂົ້າໃຈຄືກັນ ຖາມໃຜໃຜກະບໍ່ຮູ້ນີ້ນະ ຖາມພໍ່ຖາມແມ່ກະບໍ່ຈັກ ພີ່ນ້ອງວ່າແມ່ນຫຍັງ?